ບິ່ງເດີ ວິທີການຕໍ່ແຜງແບບນີ້ເດີ ນີ້ເນາະ ສາຍມາແຕ່ ອັນນີ້ແມ່ນສາຍມາແຕ່ອັນໂຕແບຣກເກີເຮົາເນາະ ເຂົ້າມາເຮັດນີ້ ໂຕນີ້ແມ່ນລົບແຜງນີ້ ມາເຂົ້າກັບບວກແຜງນີ້ ແລ້ວມັນຈະເຫຼືອອອກມາສອງສາຍເນາະ ສາຍໜຶ່ງຈະເຂົ້າໂຕລົບໂຕນີ້ ລົບ ສາຍໜຶ່ງຈະເຂົ້າບວກນີ້ ມັນຈະເຂົ້າໄປ ນີ້ ເຂົ້າມາ ອັນນີ້ການຜ່ານແບຣກເກີຄວບຄຸມມັນເນາະ ນີ້ກ່ອງແບຣກເກີຄວບຄຸມມັນ ເປີດແບຣກເກີໂຕນີ້ເນາະ ສາຍໂຕນີ້ຈະເຂົ້າມາຫາອິນເວີເຕີໂຕນີ້ ນີ້ ໂຕນີ້ມັນທຳງານປະມານ 379 ວັດ ນີ້ ໂຕນີ້ເປັນໂຕວັດບອກນີ້ ໂຕນີ້ເປັນໂຕສັບປ່ຽນບອກນີ້ ອັນນີ້ແມ່ນແຮງດັນມັນເນາະ ແຮງດັນໂວນນີ້ປະມານ 61.8 ໂວນ ອັນນີ້ລອບມັນໝູນ ອັນນີ້ມັນກະແສມັນເນາະ ອັນນີ້ທຳງານປະມານ 379 ວັດນີ້ນະ ນີ້ ພໍໂຕສາຍໂຕນີ້ມັນຈະສາຍຍ້ອນລົງທໍ່ ສາຍຍ້ອນບໍ່ບາດານເລີຍ ເບິ່ງນ້ຳນີ້ລະ ມັນທຳງານເຕັມສຸດນີ້ປະມານ 500 ວັດພຸ້ນລະ ໂຕນີ້ມັນ 300 ປາຍວັດ ເພາະວ່າດຽວນີ້ປະມານ 2 ໂມງປາຍ 3 ໂມງຫຍັງແລ້ວນີ້.